ວກເຈົ້າກໍເຂົ້າໃຈເອົາ. ລຸງນ້ອຍນີ້ລູກພັກລູກລັດເດ້ ເຂົາກໍຍັງບໍ່ພ້ອມແລ້ວ. ແລະ ພວກເຈົ້າແມ່ນໃຜຈັ່ງບໍ່ເຂົ້າໃຈ ສາມາດຊິປຶກແທ້? ຄັນພວກເຈົ້າລວມຈິດລວມໃຈກັນຫັ້ນນະ ລໍຖ້າຈັງຫວະນັ້ນ ຈັງຫວະມາກໍເຮີໂລດ ທັງທະຫານ ທັງຕຳຫຼວດ ປ່ຽນແປງໂຕເອງ. ລຸງກໍບອກແລ້ວເດ້ ຂ້ອຍອາຍຸ 70 ປາຍແລ້ວ ຂ້ອຍບໍ່ມາແຍ່ງອຳນາດພວກເຈົ້າດອກ. ຂ້ອຍຢູ່ຕ່າງປະເທດ ຂ້ອຍກໍມີຢູ່ມີກິນຢູ່ແລ້ວ ສະບາຍຢູ່ແລ້ວ. ແມ່ນພວກເຈົ້າເອງຊິເບິ່ງໂຕເອງ ແມ່ນພວກເຈົ້າເອງຊິທຸກຊິຍາກ ຫຼື ຊິຈະເລີນກໍໄດ້. ຂ້ອຍບໍ່ມາອິດສາພວກເຈົ້າດອກ. ຄັນຢ່າງມັນສະພາບມັນໃຫ້ ຄັນຢ່າງວ່າມັນດີຂຶ້ນ ຂ້ອຍກໍຊິມາຢາມຊື່ໆ ແຕ່ຂ້ອຍມາຢູ່ນີ້ ຂ້ອຍບໍ່ມາດອກ. ເປັນຫຍັງບໍ່ມາ? ຍັງບໍ່ມີຄວາມປອດໄພພໍສຳລັບຂ້ອຍ. ຂ້ອຍມາໃຫ້ຄວາມຮູ້ ຂ້ອຍມາຄວາມເຂົ້າໃຈພວກເຈົ້ານະ ແລະ ພວກເຈົ້າຍັງບໍ່ມັກວ່າ ຄົນລາວເຈົ້າຊິມາກ້າປາກກ້າເວົ້າສ່ຳນີ້ນະ ຍາກເດ້ ແມ່ນບໍ່ແນັດ? ສ່ວນຫຼາຍເອົາໂຕໃຜໂຕມັນເດ້. ບາງຄົນເດ້ ຢ້ານບໍ່ໄດ້ເມືອລາວ ແຕ່ຂ້ອຍນີ້ມາເຕົ້າໂຮມໃຫ້ເດ້ ມາເປີດເຜີຍໃຫ້ຮູ້ຈັກເດ້ ມາເວົ້າເຖິງລາຊະວົງເດ້. ເປັນຫຍັງໃນເມືອງຝຣັ່ງຈັ່ງປັ້ນກັນບໍ່ຕິດ? ພວກເຈົ້ານາຍເກົ່າກໍເຖົ້າໄປເບິດແລ້ວ 80 ປາຍຂຶ້ນເມືອເບິດແລ້ວ. ພວກທີ່ລໍກິນຕອນນະບໍ່ໄດ້ກິນແລ້ວ ລໍຖ້າວ່າມັນເກີດຂຶ້ນມາ ມັນປ່ຽນແປງມາ ໂຕເອງຊິໄດ້ເປັນເຈົ້າເປັນນາຍ ໄດ້ກິນຕອນ. ໝົດແລ້ວເດີ ພວກ 80 ປາຍບໍ່ໄດ້ກິນຕອນແລ້ວ. ພວກຂຶ້ນມາໃໝ່ນີ້ກໍບໍ່ໄດ້ຂໍ້ມູນ ບໍ່ລວມໂຕກັນ ບໍ່ແຕ່ງຕັ້ງກັນ ບໍ່ຍົກ ບໍ່ຮັບຮູ້ກັນ. ຄົນເກີດໃໝ່ໄດ໋ນີ້ເດ້ ເຂົາຮ້ອງວ່າໂຕໃຜໂຕມັນ ສາມັກຄີກັນບໍ່ໄດ້. ນີ້ມັນເປັນຈຸດອ່ອນ. ຂ້າພະເຈົ້າກໍບອກໄປແລ້ວ ຢ່າເຫັນແກ່ໂຕ ໃຫ້ເສຍສະຫຼະ. ຂ້າພະເຈົ້າເສຍສະຫຼະໃຫ້ພວກທ່ານຂະໜາດນີ້ແລ້ວ. ທຳມະດານີ້ລູກຂ້າພະເຈົ້າວ່າ ເຊົາຊະລູກພໍ່ເອີຍ ເຂົາບໍ່ສົນໃຈດອກ ປ່ອຍເຂົາ. ຂ້າພະເຈົ້າຕອບລູກວ່າຈັ່ງໃດ? ຂ້າພະເຈົ້າຕອບລູກວ່າ ລູກເອີຍ ເຂົາຈະສົນໃຈບໍ່ສົນໃຈກໍຕາມ ພໍ່ມີໜີ້ບຸນຄຸນແຜ່ນດິນ. Je suis endetté envers ma patrie. ເຫັນບໍ່? ຂ້ອຍເປັນໜີ້ແຜ່ນດິນ. ຂ້ອຍຕ້ອງເອົາມາເປີດຄວາມຈິງ ໃຫ້ຄວາມກະຈ່າງແຈ້ງແກ່ລູກແກ່ຫຼານ. ເຮົາຈະຖ້າແນວນັ້ນກໍບໍ່ໄດ້ເດ້ເຈມ. ເຮົາຖ້າແນວນັ້ນບໍ່ໄດ້. ເຮົາຕ້ອງຕຽມແຕ່ດຽວນີ້. ເຈົ້າຄິດວ່າຊິປູກປາກໄມ້ນະ, ເຈົ້າກໍຕ້ອງໄດ້ກຽມແນວມັນ, ຈັ່ງຕ້ອງໄດ້ກຽມດິນມັນ. ຢ່າລໍຄອຍຍໍມືຖ້າຟ້າຖ້າຝົນເດີ. ຈະນອນລໍຖ້າສັນຕິພາບ, ຈະນອນລໍຖ້າຄວາມປະຊາທິປະໄຕບໍ່ໄດ້ດອກ. ເລີ່ມແຕ່ດຽວນີ້. Start now. ເປັນຫຍັງມັນຈະຕ້ານແຕກສະແຫຼກຂາດ? ເພາະວ່າເຮົາບໍ່ຟັງກັນ, ບໍ່ຟັງກັນ, ບໍ່ເຊື່ອກັນ. ເທວະດາເວົ້າກໍບໍ່ເຊື່ອຄົນລາວນີ້. ບໍ່ມີໃຜເຊື່ອກັນ. ບໍ່ມີໃຜນິຍົມກັນ, ບໍ່ມີໃຜຊຸກຍູ້ກັນ. ອັນນີ້ແມ່ນຈິດໃຈຄົນລາວເປັນແບບນີ້ໃນຕອນນີ້. ຊີ້ນກໍວ່າສັນ, ມັນກໍວ່າຕອນ. ລຸງພິສູດໄດ້ໃນສັງຄົມລາວຢູ່ໃນນີ້. ຄັນຜູ້ໃດເຮັດດີ ເຂົາຢຽບລົງແມ່ນບໍ່ເນາະ ລັດດາວອນ? ເຂົາຢຽບລົງ. ເຂົາພະຍາຍາມລຶບລ້າງ. ເຂົາພະຍາຍາມກົດຂີ່ຂົ່ມເຫງໃນສັງຄົມລາວນອກກໍໄດ້. ຂ້າພະເຈົ້າຖືກດ້ວຍໂຕຂ້າພະເຈົ້າເອງ. ເຂົາກົດດັນ, ເຂົາກັ່ນແກ້ງ, ເຂົາຫຼິ້ນພັກຫຼິ້ນພວກ, ເຂົາເອົາແຕ່ພົດຂອງເຂົາ, ເຂົາເອົາດີແຕ່ໃສ່ໂຕ, ເຂົາຍົກຍໍປໍປັ້ນກັນ. ໜີຕາຍມາ ເຂົາຍັງເອົາໃບຍ້ອງຍໍມາໃຫ້ ວ່າເຮັດວຽກໃຫ້ພັກໃຫ້ລັດ. ຄົນໄດ້ໃບຍ້ອງຍໍແປວ່າຫຍັງ? ມັນເຮັດດີຫຍັງ? ມັນເຮັດວຽກໃຫ້ພັກໃຫ້ລັດ, ເປັນໃຈພັກເປັນໃຈລັດ, ເປັນນັກສືບສອດແນມໃຫ້ພັກໃຫ້ລັດ, ເຂົາຈັ່ງໃຫ້ໃບຍ້ອງຍໍເຈົ້າ. ເຄື່ອນໄຫວໃຫ້ພັກໃຫ້ລັດແມ່ນບໍ່? ລາວ need to be safe. ການຢາກເສບນັ້ນ ບໍ່ແມ່ນນອນຢູ່ເຮືອນໃຜເຮືອນມັນເດ້. Need to be safe ຫັ້ນນະ ຕ້ອງສາມັກຄີກັນ, ຕ້ອງຮູ້ຄວາມຈິງ, ຕ້ອງກ້າຫານ. ກະຈັ່ງຊັ້ນແຫຼະ ເປັນຫຍັງຈັ່ງບໍ່ຮູ້? ກະເຂົາປິດຫູບັງຕາເຈົ້າ. ຄົນລາວໃນປະເທດ ຂ້ອຍໄປເທສເບິ່ງແລ້ວ ແຕ່ລະຄົນຫັ້ນນະ. ຄັນວ່າຜູ້ສາວຢູ່ເມືອງລາວກໍ ມີເງິນບໍ່? ພໍ່ເຖົ້າ ມີເງິນບໍ່? ຊິເປັນແຟນຂ້ອຍບໍ່? ຄຳຖາມນີ້ບໍ່ມີວ່າ ເປັນແນວໃດລຸງ ສຸກທຸກເປັນແນວໃດ? ເຫັນໜ້າປັບ ມີເງິນບໍ່? ເປັນແຟນຂ້ອຍບໍ່? ຄຳຖາມຂອງຄົນລາວໃນປະເທດດຽວນີ້ເດ້. ມັນແປວ່າແນວໃດ? ອັກທີບກໍຕ້ອງລວມໂຕກັນນັ້ນແຫຼະ ພວກໜຸ່ມຄືເຈົ້ານັ້ນແຫຼະ ໃຫ້ມັນເປັນນ້ຳໜຶ່ງໃຈດຽວກັນ. ຜູ້ຊິຊ່ອຍຄົນລາວໄດ້ໃນອາເມລິການີ້ກໍ ຂ້າພະເຈົ້າວ່າມີຕັ້ງແຕ່ພັກຣີພັບບລິກັນນີ້ເດ້ ໃນຕອນນີ້ເດ້ ທີ່ຂ້າພະເຈົ້າສັງເກດເຫັນນີ້ນະ. ເພາະວ່າເຂົາຊິໄປປ່ຽນແປງເອເຊຍ ເຂົາເວົ້າມາແຕ່ດົນ ແຕ່ເຂົາຖືກເຕະຖ່ວງຈາກຫຍັງ? ເຕະຖ່ວງຈາກພັກເດໂມແຄຣັດ. ຂ້າພະເຈົ້າຖາມແລ້ວເດ້ ຂຽນຈົດໝາຍຫາເຂົາແລ້ວເດ້ ເຂົາຖືກເຕະຖ່ວງ. ມັນມີບັນຫາເລື່ອງເວເນຊູເອລາກ່ອນ ແຕ່ແກ້ໄດ້ແລ້ວເວເນຊູເອລານະ. ເວເນຊູເອລາຜ່ານກົດໝາຍແລ້ວ ສະບາຍດີເສລີປະຊາ ຜ່ານກົດໝາຍຍອມໃຫ້ຕ່າງຊາດເຂົ້າໄປລົງທຶນ ກໍຄືອາເມລິການັ້ນເອງ ໃຫ້ຂຸດຄົ້ນນ້ຳມັນ ໃຫ້ເອົານ້ຳມັນອອກມາຂາຍ ແລະ ແບ່ງປັນກັບເວເນຊູເອລາ ສ້າງສາປະເທດ. ປະທານາທິບໍດີຄົນຍິງທີ່ອາເມລິກາໄປປົດບັກມາດູໂຣລົງແລ້ວ ລາວໄດ້ຂຶ້ນເປັນຫັ້ນນະ. ລາວຕົກລົງແລ້ວ ສະພາຂອງເຂົາໂຫວດຖ້ວມທົ້ນແລ້ວ. ແລະ ອາເມລິກາຈະເຂົ້າໄປລົງທຶນເປັນຫຼາຍໆພັນຄົນ ເປັນຫຼາຍໆຮ້ອຍບໍລິສັດ ເພື່ອຈະເອົານ້ຳມັນນັ້ນອອກມາຂາຍ ແລ້ວເອົາມາແບ່ງປັນກັບປະຊາຊົນເວເນຊູເອລາ ລັດຖະບານເວເນຊູເອລາ ແລ້ວຄ້າຂາຍກັບອາເມລິກາ. ຖ້າເບິ່ງເດີ ເວເນຊູເອລານັ້ນຈະປ່ຽນຖ່າຍແບບປະຊາທິປະໄຕແບບໜຸ່ມໆ. ເຂົາຈັບແຕ່ມາດູໂຣຄົນດຽວ. ຄິວບາຕາຍ 35 ຄົນ, ເກົາຫຼີເໜືອຕາຍ 80 ຄົນ, ຈີນຕາຍສີ່ຄົນ ໃນການປ້ອງກັນມາດູໂຣ, ຣັດເຊຍຕາຍສອງ. ແຕ່ເວເນຊູເອລາປ່ຽນແບບນິ່ມໆ. ໂດນັລ ທຣຳ ບໍ່ຢາກໃຫ້ໄປລ້າງບາງຫັ້ນນະ ເພາະມີບົດຮຽນແລ້ວໃນອີຣັກ ມັນບໍ່ມີຄວາມໝັ້ນຄົງ, ມັນບໍ່ມີ stability. ດັ່ງນັ້ນ ການປ່ຽນນັ້ນປ່ຽນຫົວມັນຊື່ໆ, ຫາງມັນ ປີກມັນ ມັນກໍໄປຕາມຫົວນັ້ນແຫຼະ. ດັ່ງນັ້ນ ຂ້າງູເຂົາຕັດຫົວມັນ ເອົາຫົວໃໝ່ມາໃສ່. ນີ້ແຫຼະ ເຂົາຕັດຫົວມັນ ເຂົາເອົາຫົວໃໝ່ມາປ່ຽນ. ເວເນຊູເອລາຈະສ້າງຈະສາ ໃນອີກບໍ່ນານເຮົາຈະເຫັນວ່າ ສະບາຍດີຕຸ້ຍ ເລື່ອງປະເທດໄທຈະບໍ່ຕ້ອງຫ່ວງນຳເຂົາດອກ, ຄົນໄທເຂົາເຂົ້າໃຈເອງ. ເຂົາຮູ້ຈັກວິທີແກ້ໄຂ, ເຂົາຮູ້ຈັກທາງອອກ. ຂ້າພະເຈົ້າເຊື່ອໝັ້ນໃນບ້ານແມ່ຂ້າພະເຈົ້າ. ປະເທດໄທເປັນບ້ານແມ່ຂ້າພະເຈົ້າ. ຂ້າພະເຈົ້າເຊື່ອໝັ້ນໃນລະບົບຂອງເມືອງໄທ. ຢ່າງໜ້ອຍເຂົາກໍມີກົດໝາຍ, ຢ່າງໜ້ອຍເຂົາກໍມີສານ, ມີຕ່າງໆ, ເຂົາພະຍາຍາມແກ້ໄຂກັນ. ຄົນໄທເຂົາເປີດແປນ, ເຂົາເປີດເຜີຍ, ເຂົາຕໍ່ສູ້ກັນຢ່າງເປີດເຜີຍ, ຄົນໄທ ຢ່າງຕົງໄປຕົງມາ. ອາດຈະມີບ້າງທີ່ວ່າເອົາລັດເອົາປຽບກັນນັ້ນ ອາດຈະມີບ້າງ. ຕ່ໃນທີ່ສຸດຄວາມຈິງກໍຄືຄວາມຈິງ. ບໍ່ຕ້ອງເປັນຫ່ວງນຳເຂົາດອກ. ຂ້າພະເຈົ້າເຊົາເປັນຫ່ວງແລ້ວດຽວນີ້. ແຕ່ກ່ອນຂ້າພະເຈົ້າຫ່ວງຢູ່ ເພາະຢ້ານມັນໄປນຳຈີນເກີນໄປ. ແຕ່ມາຮອດຕອນນີ້ແລ້ວ ຂ້າພະເຈົ້າໄວ້ໃຈແລ້ວ. ໝົດຄວາມກັງວົນກັບປະເທດໄທແລ້ວ. ແຕ່ຍັງກັງວົນນຳຄົນລາວນີ້ ຍັງຕາບອດຫູໜວກຢູ່. ລີກນ້ອຍເວົ້າຖືກ. ຖ້າຫາກວ່າປະເທດລາວບໍ່ເປັນປະຊາທິປະໄຕ, ລາວນອກເຂົາກໍບໍ່ມາ. ເຂົາຄຳນຶງເຖິງຄວາມປອດໄພ, ເຂົາຄຳນຶງເຖິງສິດທິຂອງເຂົາວ່າ ຢູ່ໃນຕ່າງປະເທດນີ້ເຂົາມີບໍລິສັດ, ຢູ່ໃນຕ່າງປະເທດນີ້ມີເງິນເດືອນເຂົາເປັນເດືອນ, ເງິນເດືອນ 200,000 300,000. ຜູ້ບາງຄົນໄດ້ເງິນເດືອນ 200,000 300,000 ຕໍ່ປີ. ເຂົາຊິເມືອຢູ່ເມືອງລາວ ເຂົາຊິໄດ້ເທົ່າໃດ? ຈະໄລ່ເບິ່ງດູ. ນີ້ ຍັງບໍ່ທັນແນ່ວ່າໄທໂປຣໄຊນີສ ອາດຈະການໂຄສະນາແມ່ນ ນ້ອງຈອນ. ຂ້າພະເຈົ້າຍັງບໍ່ໄດ້ຕັດສິນເດ້ວ່າໄທນີ້ໄປນຳຈີນ 100% ເດ້, ບໍ່ໄດ້ແມ່ນເດ້. ເຂົາອາດຈະຢຽບໄປເຄິ່ງໜຶ່ງ ເພື່ອຄວາມຢູ່ລອດ, ເພື່ອຄວາມກົດດັນຈາກຈີນ, ເພື່ອຄວາມໝັ້ນຄົງຂອງເຂົາ, ມັນມີຫຼາຍແບບເດີ້. ບໍ່ໄດ້ໝາຍຄວາມວ່າປະເທດໄທນີ້ຈະໄປເປັນຈີນກໍບໍ່ໄດ້ແມ່ນເດ້. ຄົນຈີນອາດຈະໂຄສະນາຊວນເຊື່ອເອົາໂຕເອງ. ເຈົ້າເຫັນຢູທູບ ເຫັນຜູ້ນັ້ນຜູ້ນີ້ອອກມາເວົ້າ, ເຈົ້າຄິດວ່າມັນເປັນແບບນັ້ນໂລດ ກໍບໍ່ໄດ້ແມ່ນເດ້. ພວກນັ້ນກໍບໍ່ໄດ້ມີອຳນາດເບິດເດ້. ນັ້ນລະ ເວເນຊູເອລາເຂົາຜ່ານແລ້ວ ດ້ວຍການກົດດັນຂອງໂດນັລ ທຣຳ. ຂ້າພະເຈົ້າຕົບມືໃຫ້ Thank you ໂດນັລ ທຣຳ. ເຫັນບໍ່ ລາວເຮັດ ຈັບມາດູໂຣຄົນດຽວ, ຈັບນໍເຣກາຄົນດຽວໃນປານາມາ, ປະເທດປານາມາກໍເປັນປະຊາທິປະໄຕ. ຈັບມາດູໂຣຄົນດຽວ, ປະເທດເວເນຊູເອລາກໍຊິເປັນປະຊາທິປະໄຕ. ນັກໂທດການເມືອງປ່ອຍ ແລ້ວກໍສາມາດລົງທຶນໄດ້, ສາມາດຄ້າຂາຍກັບອາເມລິກາໄດ້, ຄົນອາເມລິກາກັບຄືນໄປຄ້າຂາຍໄດ້. ໃບໜ້າຍິ້ມແຍ້ມແຈ່ມໃສ, ເປັນບັນຍາກາດໃໝ່. ຂອບໃຈອາເມລິກາ, Thank you ອາເມລິກາ. ຄົນເວເນຊູເອລາໃນອາເມລິກາເຂົາຕົບມືພຶດພາ, ຄົນເວເນຊູເອລາໃນທົ່ວໂລກເຂົາດີໃຈ. ມັນ normal, it's normal ນ້ອງຈອນ. ຄົນເຂົາຄ້າຂາຍກັບຈີນ ເຂົາກໍເຮັດໃຫ້ຈີນພໍໃຈ, ມັນເນາະ, ມັນທຳມະດາເດ້, ເຂົາເປັນພໍ່ຄ້າ. ຄັນເຂົາໄປຄ້າກັບຈີນ ເຂົາຊິຕ້ານຈີນຈັ່ງໃດ? ເຂົາກໍຕ້ອງເວົ້າໃຫ້ຖືກໃຈຈີນ. ພໍ່ຄ້າເດ້ຊະ, ເຂົາໄປຄ້າຂາຍກັບລາວແດງ ເຂົາກໍເວົ້າໃຫ້ລາວແດງຖືກໃຈ, ເພື່ອເຂົາຊິໄດ້ຄ້າຂາຍກັບລາວແດງ. ຂ່າວໃນເມືອງໄທເຂົາຂ່າວ, ທຸກຄົນມີສິດຂ່າວ, ມີສິດເວົ້າ. ບັກ ກ ບັກ ຂ ກໍເຮັດໄດ້ຂ່າວໃນເມືອງໄທ, ບໍ່ໄດ້ໝາຍຄວາມວ່າເປັນທາງການເຂົາເດ້. ເຈົ້າຕ້ອງເບິ່ງເດ້ ພວກຄົນລາວເດ້. ເຂົາຮ້ອງວ່າ live opinion ເຫັນບໍ່? ກົດໝາຍມັນເປີດໃຫ້ເວົ້າ, ເຂົາກໍເວົ້າ. ນີ້ຄວາມຈິງ. ດັ່ງນັ້ນ ຄົນລຸ້ນໃໝ່ໃນປະເທດລາວກໍມື່ນຫູມື່ນຕາຊະ ທີ່ລຸງອອກມາຊ່ອຍປາກຊ່ອຍເວົ້ານີ້ນະ. ມັນກໍເປັນບຸນແລ້ວແຫຼະ ລຸງເປີດທາງໃຫ້ນີ້ນະ. ລຸງຄິດວ່າລຸງທຳດີແລ້ວ. ເວົ້າຄວາມຈິງໃຫ້ພວກເຈົ້າຟັງ ວ່າມັນໄປຮອດໃສ, ມັນກຳລັງເຮັດຫຍັງ. ອາເມລິກາເຂົາໄປ step by step. ເຖິງແມ່ນເຂົາມີອາວຸດ, ຖ້າເຂົາຊິລ້າງໂລດຫັ້ນນະ ອີຣານຫັ້ນນະ, ໃຫ້ຮາບປານໜ້າກອງໂລດກໍໄດ້. ວີເຊີ ເອົາຮາບປານໜ້າກອງໂລດກໍໄດ້. ແຕ່ບໍ່ໄດ້ໝາຍຄວາມວ່າອີຣານນັ້ນຈະດີເດ້. ເຫັນບໍ່ ເຂົາເຮັດອີຣັກ. ຂ້າພະເຈົ້າບໍ່ໄດ້ຕັດສິນແບບນັ້ນ ນ້ອງຈອນເອີຍ. ພໍ່ຄ້າເຂົາກໍເປັນພໍ່ຄ້າ,